ທັກທາຍສະບາຍດີຕອນທ່ຽງໝູ່ທຸກຄົນ. ຕອນນີ້ເນາະ ພວກເຮົາ ບຸນລ້ຽງ ແລະ ກັນລະຍາ ກຳລັງຈະມາສົ່ງພະສົ່ງເຈົ້າກັນທຸກຄົນ. ເຊິ່ງວ່າວັດທີ່ເຮົາຈະມາມື້ນີ້ເນາະ ຈະເປັນວັດ ວັດສີຊົມພູໂພໄຊຍາລາມ ຢູ່ທີ່ບ້ານນາບໍ່ ເມືອງເຊໂປນ ແຂວງສະຫວັນນະເຂດ. ວັນທີ 15 ທຸກຄົນ ເປັນມື້ເນົາ ຍັງເປັນມື້ເນົາຢູ່ ມື້ນີ້ຫັ້ນນະ ທຸກຄົນກໍຈະມາສົ່ງພະສົ່ງເຈົ້າກັນ. ກໍຈະເຫັນໄດ້ວ່າເນາະ ມີຫຼາຍຜູ້ຫຼາຍຄົນເຂົາເຈົ້າມາສົ່ງພະສົ່ງເຈົ້າ ມີທັງເດັກນ້ອຍເນາະ ເດັກນ້ອຍ ຜູ້ເຖົ້າຜູ້ແກ່ ມາ ຜູ້ບ່າວຜູ້ສາວ ສົ່ງພະ. ປຽກລະທຸກຄົນຕອນນີ້ນັ້ນນະ. ໄດ້ຈູດນີ້ບໍ່? ຈົ່ງມີແຕ່ຄວາມຈະເລີນ ຄວາມສຸກ ຄວາມສີວິໄລ. ສິ່ງໃດທີ່ບໍ່ດີ ຂໍໃຫ້ໝົດໄປນຳປີເກົ່າປີຫຼັງ. ສິ່ງໃດທີ່ວ່າບໍ່ຈົບບໍ່ງາມທີ່ຜ່ານມາ ຜູ້ຂ້າໄດ້ເຮັດ ກໍຂໍໃຫ້ໝົດຫາຍເຄາະຫາຍເຂັນໄປນຳປີນີ້ ໄປນຳປີເກົ່ານີ້. ຂະໜົມສອງສາມຄູ່ ເປັນປີໃໝ່ ສະຫະລັດຄືເກົ່າ ຂໍໃຫ້ ຄວາມເປັນຈະໄດ້ ຄວາມພະຍາມ ແມ່ເອື້ອຍອ້າຍໝູ່ທຸກຄົນ ພໍ່ແມ່ເຮົາ ພໍ່ໃຫຍ່ ແລະ ແມ່ໃຫຍ່ ຜູ້ແກ່ຜູ້ສາວ ຜູ້ເຖົ້າຜູ້ແກ່ ຄວາມຈະເລີນກ້າວໜ້າ ຜູ້ໃດຢາກມາເປັນໂຊກເປັນຊີ ຜູກຄໍຕໍ່ແຂນກັບ ຂໍຮຽນເຊີນເປັນທາງໄດ້ເດີ ພໍ່ແມ່ເຮົາ ຫຼືວ່າຈະມາຕໍ່ຍອດເປັນປັດໄຈ ເປັນປະກອບໃຈສັດທາ ໃນການກໍ່ສ້າງສາລາໂຮງທຳ ຫົວແຈທີ່ຍັງບໍ່ທັນສຳເລັດ ຫຼືວ່າຜູ້ໃດມີຈິດໃຈໃສ່ສັດທາ ຈະມາປະກອບສ່ວນ ຊື້ຊິແພັກ ມຸງສາລາຫົວແຈ ແຜ່ນໜຶ່ງກໍ 15,000 ກີບແລ້ວ ຊື້ໄດ້ເລີຍເດ້ ເປັນພວກວ່າ ເອົາ ກໍຂໍອະນຸໂມທະນາສາທຸ ຂອບຄອບໃຈ ເຊີນແຫຼະ ກໍຂໍອະນຸໂມທະນາສາທຸບຸນນຳກັບແມ່ອອກຈັນ ພະພິພັກ ພ້ອມດ້ວຍຄອບຄົວ ແລະ ລູກຫຼານ ເພິ່ນໄດ້ຕັ້ງຈິດມາເປັນສັດໄທ ຕັ້ງໃຈມາເປັນສັດທາ ໄດ້ມາຕໍ່ຍອດສ່ວນປັດໄຈ ຮ່ວມບຸນຮ່ວມກຸສົນໃນຄັ້ງນີ້ ກໍມີປັດໄຈຢູ່ 20,000 ກີບ ເອົາ ສາທຸ ໃຫ້ອອກເດີ ໃຫ້ເອົາມາຖວາຍເລີຍ ເອົາເຄນແລ້ວແມ່ອອກເດີ ຊຶ່ງວ່າເຮົາຈະຍ່າງໄປທີ່ນີ້ບັດ ເພາະວ່າມື້ນີ້ຕັ້ງໃຈຈະມາສົ່ງພະ ແລ້ວກະຊິໃຫ້ໄດ້ເກົ້າວັດທຸກຄົນເນາະ ຢູ່ໃນຂອບເຂດວັດວາອາຮາມ ເມືອງເຊໂປນ ແລ້ວກໍເມືອງພິນ ເຂດເຊຫາໝວກ. ພວກເຮົາຈະໄປສົ່ງໃຫ້ມັນໄດ້ເກົ້າວັດນຳກັນ ເຊິ່ງວ່າເປັນແນວໃດເນາະ ໄປຕິດຕາມຮັບຊົມຮັບຟັງນຳກັນວ່າ ການທີ່ເຮົາໄປສົງພະສົງເຈົ້າໃນສົງການເທດສະການປີໃໝ່ນີ້ເນາະ ຢູ່ເຂດຕົວເມືອງເຊໂປນ ເມືອງພີນເນາະ ພວກເຮົາຈະໄປຫັ້ນນະ ມັນເປັນຈັ່ງໃດເນາະ. ຢູ່ຊຸມກິນເຢັນ ມີໂຊກມີໄຊເດີ. ເອົາ ວິດແຕ່ໃກ້ໆ ເອົາ. ເດັກນ້ອຍເພິ່ນກໍມາສົງພະຄືກັນເນາະ ນ້ອຍສົງພະ. ຫົດລະບໍ່ໂຕນີ້ນະ? ຫົດລະບໍ່? ຫົດເພິ່ນລະບໍ່? ໄປສົງພະໄປ. ໝົດລະຕິ ບັດນີ້. ຫຼັງຈາກສົງພະແລ້ວທຸກຄົນ ບຸນລ້ຽງຊິຍ່າງໄປສ່ຽງໂຊກສ່ຽງອັນນັ້ນເບິ່ງເນາະ ເພາະວ່າຫຼາຍປີແລ້ວບໍ່ໄດ້ສ່ຽງໂຊກຫັ້ນນະ ຊິລອງໄປສ່ຽງອ່ານເບິ່ງ. ໂອ້ ໃຫ້ເປັນບຸນເປັນກຸສົນເດີພໍ່ເດີ ທ່ານໄປແລ້ວໃຫ້ໄດ້ມາຄືເກົ່າ ໃຫ້ທຸກໃຫ້ໂສກໃຫ້ໂລກໃຫ້ໄພໃຫ້ເຄາະໃຫ້ຂຽນໃຫ້ກຳໃຫ້ເວນ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນດ້ວຍເທີດ. ເອົາ ສາທຸ ເອົາ ໂຊກດີ ຈະເລີນພອນເນາະ ທັງພໍ່ໃຫຍ່ແມ່ໃຫຍ່ເຮົາ ແມ່ອອກພໍ່ ຜູ້ແສນຜູ້ສາວ ຜູ້ບ່າວຜູ້ແພ້ວ ຜູ້ໃດຢາກມາສ່ຽງໂຊກສ່ຽງຊີ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຜູກຄໍຕໍ່ແຂນ ຜູກແຂນລູກແຂນຫຼານ ຮອດເຮືອນຊານ ລົດສົງອົງເຂົາເຈົ້າວ່າ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ກໍໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ໃຫ້ຄອບຄົວຢູ່ເຢັນ ຫັ້ນນະ ບຸນລ້ຽງຈົກສ່ຽງໂຊກກໍພໍດີ ເຫັນໃບທີສອງ ຊິອ່ານໃຫ້ເບິ່ງເນາະ ກັນທີສອງ ຊື່ຫິມະທານ ທະເວດທານ ມຸງຄຸນຊ້າງ ມຸງຄຸນຊ້າງເທືອກ ຊ້າງມຶງເທືອກ ໃຫ້ຊາວເມືອງ ຄະລິງ ເພາະຄະນິງ ເຖິງທຳດວງໃໝ່ ທຳປະເສີດ ຄືທະນິທານ ຄົນສາມານ ເຫັນເປັນເລື່ອງທຳ ແລ້ວຈຶ່ງມາຄວາມທູນຂັບສໍ້ ໃຫ້ຫາທໍ່ຂັບໄລ່ ໄຊນີ ພາກບຸດຕີ ໜີໄປຢູ່ປ່າ ເພິ່ນກ່າວວ່າກົກຫາຍປາຍດີ ເພາະໄດ້ມີເວລາອັນຊອບ ໄດ້ປະກອບບວດສ້າງສົມທານ ໃຫ້ທີ່ໄດ້ທານບູຊາກັນນີ້ ບຸດໄດ້ຊີ້ໃຫ້ເຈົ້າເຫັນທາງ ໃຫ້ເຫິງປາງຄວາມສຸກພາຍຊອຍ ບຸນຈະຊອຍຕົນເຈົ້າພາຍຫຼັງ. ເປັນບໍ່ໄດ້ທຸກຄົນ ຫຼັງຈາກທີ່ວ່າບຸນລ້ຽງເນາະ ອ່ານຈົນຈົບ ດີຢູ່ບໍ່ເບີນີ້ ອ່ານໄປຈົນສຸດເນາະ ແຕ່ບໍ່ເຂົ້າໃຈ ເພາະວ່າມັນເປັນໂຕທຳເນາະ ເຂົາເຈົ້າຮ່າງໃສ່ໂຕຮ່າງການທຳມັນຫຼາຍ ບໍ່ຢາກເຂົ້າໃຈ. ຂໍຂອບໃຈ ທ່ານສັດທາຍາດໂຍມ ມາແຕ່ບ້ານໃກ້ບ້ານໄກ ທີ່ໄດ້ໃຫ້ເຕັມໃຈໃສ່ສັດທາ ໄດ້ສົ່ງປັດຈຸບັນໃຈ ໂຕນີ້ກໍເປັນບ່ອນທີ່ເພິ່ນເນາະ ສາທາລະນະໂຮງທຳ ທີ່ວັດສີຊົມພູ ໂພໄຊຍາລາມ ທີ່ຍັງບໍ່ທັນສຳເລັດ. ສະນັ້ນແລ້ວ ຜູ້ໃດມີຈິດໃຈໃສ່ສັດທາ ຂອງຜູ້ໃດມີສັດທາປະກອບສ່ວນເປັນເຈົ້າພາບເຈົ້າສັດທາ ໂອເຄບໍ່? ອ່ານດູ. ເອົາແລ້ວຄົນເນາະ ສຳລັບວັດບ້ານນາບໍ່ເນາະ ທີ່ບຸນລ້ຽງ ແລະ ກັນລະຍາມາສົງພະນະ ກໍຖືວ່າເປັນສົງພະເປັນທີ່ຮຽບຮ້ອຍແລ້ວ. ແຕ່ວ່າຕໍ່ໄປພວກເຮົາຈະໄປເຊໂປນ ເຊ ຊິໄປວັດໃດນັ້ນເນາະ ໃຫ້ທຸກຄົນຕິດຕາມຮັບຊົມໄປນຳກັນອີກເທື່ອໜຶ່ງເນາະ ເພາະວ່າພວກເຮົາຈະໄປສົ່ງໃຫ້ໄດ້ເກົ້າວັດ ແຕ່ວ່າຊິຮອດບໍ່ຮອດ ເດີນທາງໄປນຳກັນເລີຍເດີ. ໂຕນີ້ກໍຈະເປັນວັດທີສອງທີ່ເຮົາຈະມາສົ່ງພະໃນມື້ນີ້ ວັດໄຊຍະມົງຄຸນ ບ້ານທ່າໂຂງທຸກຄົນ. ແຕ່ວ່າເຮົາຈະໄປຈອດລົດກັນເນາະ ໄປຈອດລົດຈອດລາງ ຄວາມດີມາສ້າງບຸນສ້າງບາລະມີ ເຮັດບຸນຕໍ່ກໍ່ບຸນເຕີມເສີມສ້າງບຸນສ້າງບາລະມີເນາະ ເນາະ ໃນສະຖານທີ່ວັດທ່າໂຂງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເອົາ ກໍຖືວ່າເປັນເລີກງາມຍາມດີ ເປັນວັນທີ່ອັນປະເສີດ ເປັນວັນທີ່ເລີດ ທີ່ພວກເຮົາທັງຫຼາຍເຊື່ອແຈ້ງໄວ້ ຖືວ່າເປັນການ ໂຕນີ້ກໍແມ່ນອີກວັດໜຶ່ງທີ່ພວກເຮົາເນາະ ບຸນລ້ຽງ ແລະ ກັນຍາ ຈະມາສົ່ງພະສົ່ງເຈົ້າຢູ່ວັດໂຕນີ້ ຢູ່ບ້ານທ່າໂຂງ ເມືອງເຊໂປນທຸກຄົນ ເຊິ່ງເປັນວັດທີສອງທີ່ພວກເຮົາຈະມາສົ່ງໃນມື້ນີ້. ບັນຍາກາດໃນວັດກໍຈະມີຜູ້ຄົນເນາະ ທີ່ເຂົາເຈົ້າບໍ່ລືມປະເພນີລາວເຮົາ ນັ້ນກໍຄືເນາະ ເທດສະການສົງການທຸກປີ ກໍຈະມີຄົນມາສົ່ງພະສົ່ງເຈົ້າກັນເຕັມເນາະ. ຄືວ່າທຸກຄົນເນາະ ສຳລັບຊາວພຸດເຮົາທັງຫຼາຍຫັ້ນນະ ບໍ່ວ່າຈະກິນເຫຼົ້າກິນເບຍເມົາປານໃດ ຫຼືວ່າບໍ່ເມົາ ຫາກວ່າເຂົາເຈົ້າກໍຈະມາເຮັດໜ້າທີ່ຂອງຕົວເອງເນາະ ນັ້ນກໍຄືການສົ່ງພະສົ່ງເຈົ້າ ມີທັງຜູ້ເຖົ້າຜູ້ແກ່ ແລ້ວກໍເດັກນ້ອຍ ເດັກນ້ອຍກໍມານຳພໍ່ນຳແມ່ມາສົ່ງພະຫັ້ນນະ. ບຸນລ້ຽງຈະຂໍສົ່ງພະກັນທຸກຄົນ ເພາະວ່າຈະເລີ່ມຈາກຈຸດນີ້ເນາະ ມັນຈະມີສອງດ້ານ ດ້ານນັ້ນ ແລ້ວກໍດ້ານນີ້ເນາະ. ບຸນລ້ຽງຈະເລີ່ມຈາກຈຸດນີ້ ເຊິ່ງວ່າຈະເລີ່ມສົ່ງຈາກຈຸດນີ້ໄປ. ລຸ້ນກັນແລ້ວນີ້. ໂອ້ ມາລັດຄິວບໍ່ໄດ້ ຕ້ອງມາຕາມຄິວທຸກຄົນ. ເຂົ້າຄິວທາງນີ້ເນາະ. ນັບແຕ່ມື້ນີ້ໄປ ກໍຂໍໃຫ້ມີໂຊກມີໄຊ ມີເກາະເປັນ ມີຫາ ເອົາເນາະ ຖືວ່າເປັນບັນຍາກາດຮ້ອນໆເນາະ ໄດ້ມາຮອດວັດພະໂຂງເມືອງເຊໂປນເນາະ ເປັນບັນຍາກາດຂໍອະໄພເນາະ ແລ້ວພວກເຮົາໃຫ້ຍາດໂຍມເຮົາໄດ້ຮັບຮູ້ຮັບຊາບເນາະ. ເອົາ ຖືວ່າເປັນບັນຍາກາດຮ້ອນ ກະຈະເລີນພອນພໍ່ແມ່ພີ່ນ້ອງທີ່ກຳລັງພາກັນຫຼັ່ງໄຫຼກັນເຂົ້າມາເນາະ. ເອົາ ໄປເບິ່ງກັນມາເດີພີ່ນ້ອງເດີ ຢ່າເບິ່ງການພາຫະນະລົດຫຼາຍໃນຊ່ວງນີ້ເດ້ ປີໃໝ່ເທດສະການບຸນສົງການປີໃໝ່ໜ້ອຍເນາະ ຄ່ອຍໄປຄ່ອຍມາ ຄ່ອຍຂັບເຄື່ອນ ຄ່ອຍລົດ ຄ່ອຍຍ້າຍລົດລາງພາຫະນະເນາະ ຖືວ່າເພິ່ນກໍຮູ້ຈັກເນາະ ກະຍັບຍ້າຍໃຊ້ຊ່ວຍກັນເອົາກັນໜ້ອຍເນາະ ຖືວ່າກຳລັງພາກັນເຂົ້າມາກໍດີ ລົດໃຫຍ່ກໍຂີ່ເຂົ້າມາແລ້ວກໍຊິດຊ້າຍເລີຍເນາະ ຊິດຊ້າຍ ຊ້າຍຕະຫຼອດເລີຍ ກໍໄປຊື່ພຸ້ນແຫຼະ ໄປຮອດພຸ້ນ ບັດອອກມາທາງພຸ້ນເລີຍເນາະ ທາງປະຕູໂຂງນັ້ນເລີຍ ໄປເລີຍ ບັດນີ້ໄປວັດອື່ນເນາະ. ເອົາ ກໍຖືວ່າເປັນການແຈກຂ່າວຂ່າວບຸນໃຫ້ທາງຍາດໂຍມເນາະ ໄດ້ມາຮອດມາເຖິງແລ້ວ ວັດພະໂຂງເມືອງເຊໂປນເນາະ ອະນຸໂມທະນາບຸນນຳພໍ່ແມ່ພີ່ນ້ອງທັງຫຼາຍເດີ ຖືວ່າໄດ້ມາສົມທົບບຸນ ຂໍຄຸນງາມຄວາມດີ ຂໍນຳລາພະຈາກບັນດາທ່ານຍາດໂຍມທັງຫຼາຍເນາະ ຢາກຜູກຂໍ້ຕໍ່ແຂນ ຢາກຜູກຂໍ້ຕໍ່ແຂນ ຢາກສ່ຽງໂຊກສ່ຽງຊີເນາະ ລອງເບິ່ງຫັ້ນນະ ຖືວ່າເປັນໂອກາດອັນດີອັນງາມ. ຖ້າຫາກວ່າອ່ານບໍ່ເຂົ້າໃຈເນາະ ກໍໃຫ້ຂ້ານ້ອຍອ່ານໃຫ້ ບາງທີອາດຈະບໍ່ເຂົ້າໃຈເດີ້ ຂ້ານ້ອຍ ບາງຜູ້ບາງຄົນເນາະ ເພາະວ່າມັນເປັນພາສາທຳເລັກໆນ້ອຍໆເຂົ້າມາ ເພື່ອໃຫ້ມັນຊັບຊ້ອນເຂົ້າໄປເນາະ. ຈິງໆກໍເປັນພາສາລາວ ແຕ່ມັນເປັນຄ້າຍໆເຂົ້າທຳນຳໜ້ອຍໜຶ່ງເນາະ ເພື່ອຢາກໃຫ້ແປອອກມາ ອະທິບາຍອອກມາຊີ້ນະ ເພື່ອໃຫ້ເຮົາເຂົ້າໃຈເນາະ. ຈັ່ງໃດກໍອະນຸໂມທະນາບຸນນຳເຈົ້າພາບເຈົ້າສັດທາເນາະ. ເອົາເດີ ຖ້າຫາກວ່າຂາດນ້ຳອົກນ້ຳຫອມເນາະ ກໍຈະເລີນພອນໄດ້ຢູ່ທາງເພື່ອນ ບ່ອນຄົນຫຼາຍໆ ຈຸ້ມໆກັນຢູ່ແຫຼະ. ນ້ຳອົກນ້ຳຫອມເພິ່ນໄດ້ຫານຫາກະກຽມໄວ້ໃຫ້ເນາະ ຫານຫາກະກຽມໄວ້ໃຫ້ ໃນຊ່ວງທີ່ບຸນເທດສະການປີໃໝ່ຟ້າໃໝ່ນີ້ເນາະ ຖືວ່າເປັນເລີກງາມຍາມດີ ໄດ້ມີໂອກາດມາຮ່ວມບຸນ. ອັນນີ້ເຮັດຫຍັງອັນເອື້ອຍ? ແຊ່ດອກໄມ້ ແຊ່ດອກໄມ້ນ້ຳຫອມແມ່ນບໍ່? ໂດຍ ດອກໄມ້ນ້ຳຫອມເດີ ດອກໄມ້ນ້ຳຫອມເດີ. ເອົາ ສາທຸ ທາງໃຫ້ທາງຂ້ານ້ອຍອາດຕະມາພາບໄດ້ອວຍໄຊໃຫ້ພອນ ຕົວະປີໃໝ່ຟ້າໃໝ່ ເອີ ເປັນດອກນ້ຳຫອມ ເດີ ຖືວ່າມາຜູກຂໍ້ຕໍ່ແຂນ ໄດ້ຈະເລີນພອນໄດ້ດີເດີ ຖືວ່າມື້ນີ້ໄດ້ມີໂອກາດມາເລີກງາມຍາມດີ ທາງລົດທາງລາງ ລົດຍານພາຫະນະ ລົດໃຫຍ່ລົດນ້ອຍ ກໍໄດ້ເຂົ້າມາຮອດຈອດມາເຖິງ ຮອດຕາໂຄ້ງຮຽບຮ້ອຍ ແລ້ວເພິ່ນກໍມີທາງ ປກສ ເນາະ ໄດ້ກະກຽມຕຽມຕ້ອນຮັບທາງຄະນະສົງຍາດໂຍມເນາະ. ເອົາ ຢູ່ພີ້ກະຍັງ ເອົາ ອະນຸໂມທະນາບຸນນຳຄອບຄົວແມ່ອອກວຽດ ມາຈາກວິລະບູລີເນາະ ໂມທະນາຕໍ່ຍອດບຸນຍອດກຸສົນ ປັດໄຈ 20,000 ກີບ ສາທຸ. ຢູ່ພີ້ກະຍັງ ທຸກຄົນ ບຸນລ້ຽງຄິດວ່າໝົດແລ້ວວ່າເດ້ເນາະ. ທີ່ນີ້ຈະເປັນແມ່ທໍລະນີ ແມ່ທໍລະນີ ແມ່ກວັກ ເຂົາກໍມາສົ່ງຕົວນີ້ກ່ອນ. ເພື່ອຈະໄດ້ມີບ່ອນໜ້າທີ່ການໂອ້ ການໄປການມາການທ່ຽວເນາະ ຕົກໆເອົາຢູ່ລຸ່ມ ປີໃໝ່ຟ້າໃໝ່ ສົມມາລຳລວຍ ຖືວ່າໄດ້ມາຮອດມາເຖິງວັດຕາໂຄ້ງແລ້ວ ກໍຈະເລີນພອນໄດ້ ຕັ້ງແຕ່ຜູ້ສາວຜູ້ບ່າວຜູ້ແພ້ວ ໄດ້ເຂົ້າມາຮອດມາເຖິງວັດເຖິງວາເນາະ ບໍ່ວ່າຈະເປັນທັງປະຕູແມ່ຍ່າ ບໍ່ວ່າຈະເປັນທັງສິບຮ້ອຍນ້ອຍໃຫຍ່ ມາຈາກ ໂອ້ ຂ້າມລົດໄດ້ບໍ່ໄດ້ນະ ບຸນຕໍ່ກໍບຸນເຕີມ ຜູ້ສາວມາສົ່ງ ບຸນເຕີມບາລະມີເນາະ. ເອົາ ການອະນຸໂມທະນາບຸນນຳເຈົ້າພາບເຈົ້າສັດທາເດີ ເດີ ກ່ອນອຳລາພາຈາກ ຂໍໃຫ້ໂຊກໃຫ້ໝານ ຂໍໃຫ້ຢູ່ດີມີແຮງ ສຸຂັງມັ່ງມີ ຈະເລີນຮຸ່ງເຮືອງໃນໜ້າທີ່ການງານເນາະ ໄປຢ່າໄດ້ຄາ ມາຢ່າໄດ້ຂອງ ເງິນໄຫຼນອງທອງໄຫຼເຂົ້າສູ່ກະເປົາເນາະ. ຖືວ່າເປັນມື້ງາມຍາມດີ ທາງເຈົ້າພາບເຈົ້າສັດທາໄດ້ມາຮ່ວມບຸນຮ່ວມກຸສົນເນາະ ຮ່ວມຄຸນງາມຄວາມດີ ມາສ້າງບຸນສ້າງບາລະມີໄວ້ ເພື່ອຈະໄດ້ໃຫ້ເຮົາເປັນທີ່ເພິ່ງທີ່ອາໄສໃນອະນາຄົດພາຍພາກໜ້າຕໍ່ໄປເນາະ. ເອົາ ສາທຸ. ເພິ່ນວ່າເພິ່ນໄດ້ມາທັນສ້າງເນາະ ທຳບຸນຢູ່ຕະຫຼອດ ຂໍໃຫ້ຮອດເງິນບຸນແກ້ວເນາະ ພຸດໂທເນາະ ຂໍໃຫ້ສັງໂຄເຈົ້າຄຸນແຫ່ງພະໄຕລັກເນາະ ໄດ້ມາຮອດມາເຖິງເນາະ. ຍັງເຫຼືອຢູ່ຕິ ບໍ່ກໍໄດ້ຊັ້ນນະ ໄປບັດນັ້ນເຂົາເອົາວັດອື່ນ. ໂອ້ ອະນຸໂມທະນາບຸນນຳ ຕິດຕາມມາດ້ວຍ ແມ່ອອກສີສະຫວັນ ບ້ານອຸດົມສຸກ ໂມທະນາປັດໄຈ 20,000 ກີບເນາະ ກໍໄດ້ ສາທຸ ອະພິວາທະນະສີລິສສະນິດຈັງ ວຸດທາປັນຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ ສາທຸ ມັນຍືນ.